ແລະນີ້ຄືຫຼັກທີ່ບ່າວຮຽງຊິມາໃສ່ຕອກນະ ຊິມາໃສ່ຕອກ ເປັນຫຼັກຂອງແຫ້ວເດ້ທຸກຄົນເອີຍ. ຄືເຮົາຕ້ອງຂໍບອກໄວ້ກ່ອນເລີຍນະ ວິທີການ ຫຼືວ່າສູດຂອງການເຮັດແຫ້ວຂອງນາຍພານແຕ່ລະຄົນ ມັນຈະບໍ່ຄືກັນໄດ໋ທຸກຄົນເອີຍ. ບ່າວຮຽງກໍສູດບ່າວຮຽງນະ ນີ້. ເອົາບ່ອນນີ້ເລີຍ. ຫຼັກຕອກນີ້ ຖ້າເຮົາຕອກໄດ້ແໜ້ນເທົ່າໃດແຮງດີໄດ໋ທຸກຄົນເອີຍ. ສຳຄັນແມ່ນດິນນີ້ທຸກຄົນເອີຍ ດິນໂຕທີ່ເຮົາຂຸດຂຶ້ນມານີ້ນະ ເຮົາຈະບໍ່ປະໄວ້ບ່ອນເກົ່າໃດ໋. ເຮົາຊິຮຸບເອົາໄປຖິ້ມບ່ອນອື່ນໄດ໋ທຸກຄົນເອີຍ ເຮົາຈະບໍ່ປະໄວ້ບ່ອນເກົ່າເດັດຂາດນະ. ຍ້ອນຫຍັງເຮົາຈັ່ງເອົາດິນທີ່ເຮົາຂຸດໄປຖິ້ມບ່ອນອື່ນໄດ້ທຸກຄົນ? ກໍຄືອັນນັ້ນ ປະສາດສຳຜັດຂອງໝູນີ້ ມັນຈະດີ ແລ້ວກໍມັນຈະໄຫວພິບດີນະທຸກຄົນເອີຍ. ເພາະວ່າໝູນີ້ມັນເປັນສັດປະເພດທີ່ວ່າສູດກິນດົມກິນແບບວ່າໄດ້ຫຼາຍຮ້ອຍແມັດ ແລ້ວກະຢູ່ໃນບໍລິເວນແຖວບ່ອນໃດນີ້ ມີອັນນັ້ນ ສິ່ງລົບກວນ ຫຼືວ່າອັນນັ້ນ ມີບ່ອນທີ່ວ່າເຮົາຂຸດດິນບໍ່ ຫຼືວ່າໄປຕັດໄມ້ຕັດຕອກຫຍັງຕ່າງໆນີ້ ມັນຈະບໍ່ມາເລີຍໄດ໋ນີ້. ແຕ່ວ່າເຮົາຕ້ອງວາງແຜນໄວ້ຢ່າງດີນະ ກໍເຮົາຊິເຮັດອີ່ຫຍັງ ຫຼືວ່າເຮົາຊິເຮັດແຫ້ວໃສ່ກັບດັກອີ່ຫຍັງ ເຮົາຕ້ອງວາງແຜນໄວ້ກ່ອນ ແລ້ວກະເພື່ອບໍ່ໃຫ້ມັນອັນນັ້ນ ຈັບຜິດໄດ້ນະ. ບ່ອນທີ່ເຮົາເຮັດ ເຮົາຕ້ອງເຮັດໃຫ້ນຽນທີ່ສຸດທຸກຄົນເອີຍ. ຫຼຸມຂຸດນີ້ເຮົາຈະບໍ່ຂຸດອັນນັ້ນກວ້າງເກີນໄປ ແລ້ວກໍບໍ່ແຄບເກີນໄປນະ ເອົາສ່ຳພໍດີທຸກຄົນເອີຍ. ນີ້ໆ ເອົາສ່ຳພໍດີ ສ່ຳຝ່າມືຈ່າງໜຶ່ງນະ ສ່ຳພໍດີຕີນລົມ ຫຼືວ່າບ່ວງແຫ້ວ ເຮົາກໍຊິເຮັດປະມານນີ້ແຫຼະທຸກຄົນ. ນີ້ເຮົາຈະເຮັດໃຫຍ່ບໍ່ໄດ້ນະ ຖ້າວ່າເຮົາຫ້າງໃຫຍ່ແຫຼະ ມັນຊິຍັກນຳບໍ່ທັນນະ ມັນຊິຍັກຕີນໝູນຳບໍ່ທັນທຸກຄົນເອີຍ. ນີ້ ສະນັ້ນແລ້ວເຮົາຕ້ອງເຮັດໃຫ້ມັນພໍດີທຸກຄົນເອີຍ. ນີ້ ຫຼັກເຮົາກໍຊິປະມານນີ້ ປະມານຄືບໜຶ່ງທຸກຄົນເອີຍ. ນີ້ ອັນນີ້ຄືເຊືອກທີ່ບ່າວຮຽງຕຽມມານະ ບ່າວຮຽງຈະໃຊ້ເຊືອກ ບໍ່ໄດ້ໃຊ້ສະລິງເດ້. ນີ້ ຍາວກໍຊິປະມານ 2 ແມັດປາຍເດ້ທຸກຄົນ. ເຊືອກນີ້ຍາວເທົ່າໃດແຮ່ງດີນະ ແຕ່ທີ່ແນ່ໆນີ້ກໍຊິປະມານ 3 ແມັດພຸ້ນແຮ່ງດີທຸກຄົນເອີຍ ເຊືອກນີ້ນະ. ນີ້ ອັນນີ້ເຊືອກນີ້ກໍບໍ່ໃຫຍ່ປານໃດດອກ ບ່າວຮຽງໃສ່ນະ ເພາະວ່າບ່າວຮຽງກໍອັນນ່າ ທ່ຽວຂຶ້ນມາຢາມເລື້ອຍໆນະ ສອງສາມມື້ຂຶ້ນມາຢາມເທື່ອໜຶ່ງແຫຼະທຸກຄົນເອີຍ. ນີ້ ແຕ່ວ່າກ່ອນອື່ນໝົດ ກ່ອນເຮົາຊິຂຶ້ນມາຢາມກໍ ເວລາເຮົາເຮັດແລ້ວໃໝ່ໆ ກໍຊິປະໄວ້ປະມານ ສ່ຳປະມານທິດໜຶ່ງແຫຼະທຸກຄົນເອີຍ ຈັ່ງຊິຂຶ້ນມາຢາມນະ. ເຮົາຊິເອົາໄມ້ໂຕນີ້ເລີຍນະ ເປັນຄັນແຫ້ວທຸກຄົນເອີຍ. ນີ້ ເອົາໄມ້ໂຕນີ້ເລີຍ ມັນຈັ່ງແຂງແຮງດີເດ້. ນີ້ ສຳຄັນແມ່ນອັນນີ້ຄັນແຫ້ວເດ້ທຸກຄົນເອີຍ. ເຮົາຕ້ອງເລືອກເອົາໄມ້ທີ່ມັນແຂງແຮງ ແລ້ວກໍໝັ້ນໜຽວທຸກຄົນເອີຍ. ນີ້ ໄມ້ໂຕນີ້ຜ່ານ ເຮົາຊິເອົາໂຕນີ້ເລີຍທຸກຄົນເອີຍ. ປະມານນີ້ແຫຼະທຸກຄົນເອີຍ ນີ້ບ່ວງເຮົາເຮັດປະມານນີ້ແຫຼະ ສ່ວນໄມ້ຢຽບເຮົາກໍຊິເຮັດໃສ່ສາມອັນນະ ແລ້ວບາດນີ້ເຮົາຊິຫາເສດໃບໄມ້ຫຍັງມາໃສ່ ແລ້ວກະເພື່ອປົກປິດໃຫ້ມັນນຽນທຸກຄົນເອີຍ. ນີ້ ແຕ່ວ່າສ່ວນສາຍມັນນີ້ທຸກຄົນເອີຍ ສຳຄັນຢູ່ສາຍມັນນະ ເຮົາຈະບໍ່ໃຫ້ມັນເຫັນເດັດຂາດເດ້ທຸກຄົນ ເຮົາຍັງຊິຫາມາອັນນັ້ນແນວມາປົກປິດອີກນະ ບ່າວຮຽງຊິເອົາເຄືອນະມາພັນລອບສາຍມັນທຸກຄົນເອີຍ ນີ້ ເພື່ອປົກປິດບໍ່ໃຫ້ມັນເຫັນທຸກຄົນເອີຍ ຖ້າວ່າມີເຕີຍກະແຮ່ງດີທຸກຄົນ ມີກໍເຕີຍ ເອົາໃບເຕີຍເດ້ທຸກຄົນເອີຍ ມາຂຽນຕາມນີ້ ຂຶ້ນສູງປະມານພຽງນີ້ກໍໄດ້ ສ່ຳວິດມັນທຸກຄົນເອີຍ ນີ້ ແຕ່ວ່າເຮົາບໍ່ມີເຕີຍທຸກຄົນ ເຮົາຊິເອົາເຄືອທີ່ມັນມີໃບໄມ້ນະ ເຮົາຊິເອົາມາຂຽນ. ໝູປ່ານີ້ ມັນເປັນສັດປະເພດທີ່ແບບວ່າລັກທຸກຄົນເອີຍ ລັກໃນນະ ມັນລັກເຮົາກໍລັກຄືກັນທຸກຄົນເອີຍ ມັນຫຼໍ່ຕາເຮົາ ເຮົາກໍຫຼໍ່ຕາມັນຄືກັນ. ໂອເຄທຸກຄົນເອີຍ ນີ້ ແຮງທີ່ບ່າວຮຽງເຮັດນະ ນີ້ ບ່າວຮຽງໄດ້ໃສ່ໃບໄມ້ ແລ້ວກະເສດໃບໄມ້ອີ່ຫຍັງຕ່າງໆນະ ແຖວພື້ນ ເພື່ອປົກປິດໃຫ້ມັນນຽນ ແລ້ວກະປົກປິດສາຍເຊືອກເຮົາອີກນະທຸກຄົນເອີຍ ນີ້ ກໍຊິປະມານນີ້ແຫຼະທຸກຄົນເອີຍ.